ສະບາຍດີ ສະບາຍດີຄັບ ສະບາຍດີ FC ຝັ່ງໄທ ແລະ ສະບາຍດີ FC ຝັ່ງລາວ ແລະ FC ຕ່າງປະເທດນຳເດີ. ມື້ນີ້ບ່າວກວ້າງໄດ້ມີໂອກາດໄດ້ມາຖ່າຍຖະໜົນຫົນທາງປະເທດໄທ ຂອງຕ່າງຈັງຫວັດຂອງປະເທດໄທພີ່ນ້ອງ. ອັນນີ້ຖະໜົນມຸ່ງໜ້າເຂົ້າຈັງຫວັດຊຽງໃໝ່ນະພີ່ນ້ອງ. ບ່າວກວ້າງກໍມາຄັ້ງແລກໃນຊີວິດເລີຍຕອນນີ້ພີ່ນ້ອງ ບໍ່ເຄີຍເຫັນນັ້ນ ຖະໜົນເສັ້ນນີ້ຈັກເທື່ອເນາະ. ຄັ້ງແລກໃນຊີວິດຂອງບ່າວກວ້າງເລີຍໄດ້ມາທ່ຽວ ໄດ້ມາເຮັດງານພີ່ນ້ອງ ບໍ່ແມ່ນມາທ່ຽວ ໄດ້ມາເຮັດງານຢູ່ຈັງຫວັດຊຽງໃໝ່ເນາະ ກໍເລີຍຖືໂອກາດຖ່າຍຄລິບພີ່ນ້ອງ ໄດ້ນັ່ງໜ້າພ້ອມມື້ນີ້. ອາດຊິສັ່ນແດ່ເດີ ໂທລະສັບບ່າວກວ້າງບໍ່ມີ ບ່າວກວ້າງຖ່າຍຈັກມັນສັ່ນພີ່ນ້ອງເອີຍ. ເອົາ ຕ້ອງຂໍໂທດຂໍອະໄພຫຼາຍໆເດີ FC ອາດຊິລາຍຕາແດ່ເດີ ກໍຝາກກົດໄລກົດແຊກົດຕິດຕາມໃຫ້ບ່າວກວ້າງເດີພີ່ນ້ອງ. ບ່າວກວ້າງຊິຖ່າຍຖະໜົນແບບນີ້ໃຫ້ FC ໄດ້ເບິ່ງຕະຫຼອດເນາະ. ບາງຄົນກໍຄອມເມັນມາຢູ່ເດີພີ່ນ້ອງ ບ່າວກວ້າງກໍຕອບທຸກຄອມເມັນຫັ້ນລະ ມີ FC ຄອມເມັນມາເນາະ. ມື້ນີ້ກໍ ຄລິບນີ້ກໍບ່າວກວ້າງໄດ້ມາກັບພີ່ໆຄົນໄທເພິ່ນເນາະ. ອາດຊິມີຫຼຸມມີບໍ່ນະພີ່ນ້ອງ ແຕ່ວ່າບໍ່ຫຼາຍເນາະ ວ່າແຕ່ກໍຕ້ອງມີແຫຼະພີ່ນ້ອງ ລົດບັນທຸກແລ່ນຫຼາຍເນາະ ຊ່ວງນີ້ ເພາະວ່າເສັ້ນມັນໄປໄດ້ຫຼາຍຈັງຫວັດເນາະ. ບໍ່ຮູ້ວ່າເພິ່ນເອີ້ນຖະໜົນສາຍນີ້ ຖະໜົນສາຍຫຍັງພີ່ນ້ອງ ບ່າວກວ້າງບໍ່ຮູ້ເດີ ເພາະວ່າບໍ່ເຄີຍມາແຖວນີ້ເນາະ. ແຕ່ວ່າທີ່ແນ່ໆກໍຄືມຸ່ງໜ້າໄປຊຽງໃໝ່ແຫຼະພີ່ນ້ອງ. ທາງໂຄ້ງກໍຫຼາຍໆພີ່ນ້ອງ ເຂົາກໍ ເຂົາຫຼາຍໆອີ່ຫຼີ ເຂົາວ່າເດ້ເນາະ. ບ່າວກວ້າງມາເປັນຄັ້ງທີສອງພີ່ນ້ອງ ໃນການເດີນທາງມາຊຽງໃໝ່ເນາະ. ຄັ້ງແລກໄດ້ນັ່ງລົດພ່ວງມາພີ່ນ້ອງ ມາກັບເຄື່ອງຈັກເນາະ ມາໄດ້ສອງມື້ບໍ່ ບໍ່ໄດ້ໄປໃສ ບໍ່ໄດ້ໄປໃສ ເພາະວ່າມາເຮັດງານເນາະພີ່ນ້ອງ. ກໍເລີຍມາລອບນີ້ ຖືໂອກາດໄດ້ນັ່ງລົດກະບະພີ່ນ້ອງ ລົດສ່ວນໂຕມາເນາະ ກໍເລີຍຖືໂອກາດໄດ້ຖ່າຍຄລິບໃຫ້ FC ໄດ້ຮັບຊົມ. ກໍຝາກກົດໄລກົດແຊກົດຕິດຕາມໃຫ້ບ່າວກວ້າງເດີພີ່ນ້ອງ ພໍໄດ້ມີກຳລັງໃຈໃນການເຮັດຄລິບ ແລະ ການພາກພີ່ນ້ອງ. ບ່າວກວ້າງພາກເອົາເດີ ບ່າວກວ້າງບໍ່ໄດ້ເວົ້າສົດເນາະ ກໍເລີຍເອົາມາພາກເອົາ. ນີ້ກໍສອງມື້ຈັ່ງລົງຄລິບເທື່ອໜຶ່ງພີ່ນ້ອງ ຢ່າເພິ່ງລືມກັນເດີ ກົດໄລກົດແຊໃຫ້ບ່າວກວ້າງແດ່. ບ່າວກວ້າງເຫັນວິວແລ້ວກໍ ໂອ້ ບໍ່ມີກຳລັງໃຈເຮັດຄລິບເລີຍພີ່ນ້ອງເອີຍ. ເອົ້າ ຜູ້ໃດຢູ່ແຖວຈັງຫວັດຊຽງໃໝ່ນີ້ເນາະ ຄອມເມັນມາແດ່ເດີ. ຢູ່ຈັງຫວັດຊຽງໃໝ່ ຫຼືວ່າຢູ່ແຖວເຂດຖະໜົນເສັ້ນນີ້ ເຂົາເອີ້ນຖະໜົນຫຍັງພີ່ນ້ອງ ຊື່ຖະໜົນນະ ບ່າວກວ້າງບໍ່ຮູ້ເນາະ. ຖືວ່າໂອເຄເສັ້ນນີ້ພີ່ນ້ອງ ຕົ້ນໄມ້ຫຼາຍໆ ບ່າວກວ້າງມັກແບບນີ້ເປັນຫຍັງ ທຳມະຊາດດີແຖວນີ້ເນາະ ແຖວພາກເໜືອຂອງປະເທດໄທນີ້ ທຳມະຊາດອີ່ຫຼີພີ່ນ້ອງ. ໂອ້ນີ້ ເຄີຍໄປແຕ່ແຖວນະຄອນສະຫວັນນະພີ່ນ້ອງ ແຖວນະຄອນສະຫວັນກັບພາກໃຕ້ ກໍຄືບ່າວກວ້າງໄດ້ໄປຫາດໃຫຍ່ເປັນຄັ້ງແລກ ແຖວບ້ານຜຸນະພີ່ນ້ອງ ໄປຕິດຕັ້ງເຄື່ອງຈັກເນາະ. ບໍ່ບອກເດີ ບອກວ່າເຄື່ອງຈັກຫຍັງເນາະ. ບ່າວກວ້າງກໍເຄີຍໄປພາກໃຕ້ຄັ້ງແລກເທື່ອດຽວພີ່ນ້ອງ ເດືອນກ່ອນ ແລະ ບໍ່ໄດ້ໄປເລີຍ ມັນໄກພີ່ນ້ອງ ພາກໃຕ້ບໍ່ໄຫວເນາະ ກໍຄືພາກເໜືອກໍໄກຢູ່ ແຕ່ນັ່ງລົດ 8-9 ຊົ່ວໂມງພຸ້ນນະ ນັ່ງລົດ ໂອ້ ນັ່ງລົດຈົນດາກດ້ານພຸ້ນແຫຼະ ບໍ່ເຄີຍມາເທື່ອ. ນີ້ເດ້ ວ່າພີ່ນ້ອງ ຈັງຫວັດອີ່ຫຍັງເນາະ ເພິ່ງຈະເຫັນຄັ້ງແລກໃນຊີວິດເລີຍ ກັບວິວທຳມະຊາດແບບ ໂອ້ ເປັນຕົ້ນໄມ້ກໍງາມໆ ເກາະກາງຖະໜົນເພິ່ນຕັດງາມໆ ເພິ່ນເຮັດງາມຄືຫຍັງນີ້ ໄຟສ່ອງທາງກໍເຕັມພີ່ນ້ອງ. ຂະໜາດຊົນນະບົດ ຖະໜົນຫົນທາງຍັງດີຂະໜາດນີ້ ນຳພາສາຫຍັງໃນກຸງເທບນະພີ່ນ້ອງເອີຍ ມີແຕ່ຄອນກຣີດໄປເສັ້ນໃດກໍທຸກຊອກທຸກມຸມອີ່ຫຼີ. ບ່າວກວ້າງມັກວິວທຳມະຊາດແບບນີ້ແຫຼະພີ່ນ້ອງ ແບບມັນເປັນທຳມະຊາດດີຫັ້ນນະ. ນີ້ນະພີ່ນ້ອງ ປ້າຍເພິ່ນບອກທາງນະ ນີ້ແຫຼະຄວາມຈະເລີນຂອງເມືອງໄທເນາະ. ຖະໜົນຫົນທາງມັນກໍດີເນາະ ນີ້ ດີອີ່ຫຼີເດ້ ຍອມຮັບເດີວ່າກວ້າງ ຄືໄປທາງໃດນີ້ສະດວກສະບາຍ ແລ່ນໄດ້ ໂອ້ ແປັບດຽວ ແປັບດຽວໄປທາງໃດເນາະ. ຈາກທີ່ປົກກະຕິໄປ 50 60 ໂລນີ້ 2-3 ຊົ່ວໂມງເນາະ ດຽວນີ້ ໂອ້ ບໍ່ເກີນ 2 ຊົ່ວໂມງກໍຮອດແລ້ວ ຊົ່ວໂມງໜຶ່ງ 2 ຊົ່ວໂມງກໍຮອດແລ້ວເນາະ ຫຼືວ່າລົດມັນ ຖະໜົນມັນດີຫັ້ນນະ ຖະໜົນດີ ໄປທາງໃດກໍສະບາຍເນາະ ຈະເລີນຫູຈະເລີນຕາພີ່ນ້ອງ. ອັນນີ້ຄືຂອງປະເທດໄທ ຕ່າງຈັງຫວັດຂອງປະເທດໄທເດ້ນີ້ ພຸ້ນນະ ຂະໜາດມີຕ່າງຈັງຫວັດຍັງມີສະພານລອຍໃຫ້ຄິດເອົາຫັ້ນແຫຼະພີ່ນ້ອງເອີຍ ຄວາມຈະເລີນນະ ຄວາມຈະເລີນເຂົ້າຫາ ມື້ນີ້ ບ່າວກວ້າງເຫັນແລ້ວກໍສະອອນມື້ນີ້. ອັນນີ້ແຄ່ ໜ້າຊິເປັນອຳເພີນະ ບໍ່ແມ່ນຈັງຫວັດເດ້ນີ້ພີ່ນ້ອງ ໜ້າຊິເປັນອຳເພີເນາະ ເພາະວ່າໃຫຍ່ເນາະ ມື້ນີ້ ກ່ອນເຂົ້າຊຽງໃໝ່ເດ້ນີ້. ໂອ້ ຖະໜົນຝັ່ງຊ້າຍຝັ່ງຂວາກໍຊິແມ່ນຈັກເລນພີ່ນ້ອງ ເອີຍ ບ່າວກວ້າງສະອອນເດ້ ອອນເລີຍພີ່ນ້ອງເອີຍ ຍອດອີ່ຫຼີເນາະ ຫົນທາງຂອງປະເທດໄທນີ້. ແຮງເດ້ ລົງແລ້ວແຮງ ໂອ້ ຕົວໜາວ ລາວໄປເຮັດແອໃໝ່ເນາະ ລາວໄປເຮັດສ້ອມແອໃໝ່. ກະຈົກນັ້ນວ່າຈົນອອກ ຄືເອົາ ບໍ່ຕ້ອງອອກນ້ຳ ເປັນນ້ຳເບິດ. ມີສັກ.